ສະບາຍດີ ມີຄວາມສຸກພໍ່ແມ່ພີ່ນ້ອງເນາະ, ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ພວກເຮົາມາໝາກໄມ້ຕາມລະດູເນາະ, ຮອດຍາມມັນແລ້ວເຮົາກໍຕ້ອງໄດ້ກິນເນາະ. ອັນນີ້ແມ່ນໝາກຂຽບເດີພໍ່ແມ່ພີ່ນ້ອງ, ໝາກຂຽບນາງເນາະ, ປູກຢູ່ສວນບ້ານເຮົານີ້ເນາະ. ອັນນີ້ແມ່ນຊື້ຢູ່ນຳອັນ ລ່ອນນຳບ້ານເຮົານີ້ແຫຼະພໍ່ແມ່ພີ່ນ້ອງ. ອັນນີ້ໝາກໄມ້ຕາມລະດູເນາະ, ມາກິນນຳກັນເລີຍວ່າຈະແຊບຈັ່ງໃດເນາະ. ຖືວ່າສຸກໝົດແລ້ວເນາະ, ອ່ອນໝົດແລ້ວ. ໂອເຄ ພວກເຮົາມາເບິ່ງວ່າມັນຈະຫວານບໍ່ເນາະ. ເຈົ້າຂອງຮ້ານເພິ່ນວ່າຫວານໆ ວ່າຊັ້ນ, ເຈົ້າຜູ້ຂາຍເພິ່ນວ່າມັນຈະແມ່ນແທ້ບໍ່. ນີ້ ແຊບພໍ່ແມ່ພີ່ນ້ອງ, ຫວານ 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 ແລ້ວກໍມີຊີ້ນຫຼາຍ. ແຊບຫຼາຍເດີພໍ່ແມ່ພີ່ນ້ອງ. ແຊບ ແຊບ ແຊບ. ຮອດຍາມມັນເນາະ ມັນຈຶ່ງມີຫຼາຍ ຢູ່ນຳລົດນຳລໍ້ນຳແຄມທາງ ເຫັນຂາຍຫຼາຍໆ ພໍ່ແມ່ພີ່ນ້ອງ. ພາສາໄທເຂົາເອີ້ນໝາກອີ່ຫຍັງເກາະ ອັນນີ້ນະ ໝາກອັນອີ່ຫຍັງ ພາສາໄທ? ພີ້ ຕາມັນ ອັນຕີຫຼາຍຈົນແຕກເນາະ. ແນວນີ້ກໍແຊບນີ້ ມັນສຸກຫຼາຍແລ້ວນີ້ ມັນອ່ອນໝົດແລ້ວ. ນີ້ ນີ້ ພໍ່ແມ່ພີ່ນ້ອງ ນີ້. ນີ້ ປາ ນີ້ ນີ້ ພໍ່ແມ່ພີ່ນ້ອງ ຄັກຂະໜາດ. ຊີ້ນຫຼາຍສົມຄວນ ແຊບພໍ່ແມ່ພີ່ນ້ອງ. ເອົາໄປກິນກັບເຂົ້າແຮ່ງແຊບເດ້ນີ້ ໜຶ້ງເຂົ້າໜຽວຮ້ອນໆນີ້. ກິນສອງໜ່ວຍໜຶ່ງອີ່ມແລ້ວ. ໜ່ວຍນີ້ຄືກັນ ຄັກຂະໜາດ. ປາດ ເພາະວ່າມັນເປັນຕາແຊບພີ້ ຕາບັກໃຫຍ່. ໜ່ວຍທີສາມແລ້ວພໍ່ແມ່ພີ່ນ້ອງ ອີ່ມຄັກມື້ນີ້ນະ. ນີ້ ນີ້. ແຊບຫຼາຍ ມັນຫວານ. ແຊບ ເອົາອີກໜ່ວຍໜຶ່ງ. ເອົາໜ່ວຍໃດດີວະ? ເອົາໜ່ວຍນີ້. ລອງຊື້ມາກິນເບິ່ງເດີພໍ່ແມ່ພີ່ນ້ອງ. ກິນຍາມມັນນີ້ແຫຼະ ມັນຈັ່ງບໍ່ແພງ ຍາມມັນສຸກຫຼາຍໆນີ້ນະ. ຕາມແຄມທາງ ລົດຂາຍໝາກໄມ້ເຂົາເຈົ້າມີຂາຍຫຼາຍ ຍາມນີ້ແມ່ນໝາກຂຽບນີ້ນະ. ແຊບຫຼາຍເນາະ ລອງຫາຊື້ມາກິນກັນເບິ່ງພໍ່ແມ່ພີ່ນ້ອງ ກິນຍາມມັນນີ້ແຫຼະ ມັນຈັ່ງແຊບເນາະ. ເດ້ ມີແຕ່ໜ່ວຍຕາຕີໆ ຫວານໆ ທັງນັ້ນເລີຍເນາະ ລອງຊື້ມາຊີມເບິ່ງເດີພໍ່ແມ່ພີ່ນ້ອງ ຖືວ່າໝົດໄປຫຼາຍເຕີບ. ໂອເຄ ເອົາ ຕ້ອງຂໍລາພໍ່ແມ່ພີ່ນ້ອງໄປກ່ອນເນາະ ເອົາເປັນວ່າຄລິບໜ້າຈັ່ງເຈີກັນໃໝ່ເນາະ. ຂອບໃຈ ຄັນມັກກໍກົດໄລເນາະ ຄັນຖືກໃຈກໍກົດແຊ ແລ້ວກໍກົດ Subscribe ໃຫ້ແດ່ເດີເນາະ. ເອົາ ຂອບໃຈຫຼາຍໆ ໄປກ່ອນ.